ພີ່ນ້ອງເອີຍ ຄັນບໍ່ອອກຈາກບ້ານ ບໍ່ເຫັນດ່ານທາງທ່ຽວ, ຄັນບໍ່ໄປຫາເລາະ ກໍບໍ່ເຫັນຫຼາຍບ້ານ, ຄັນບໍ່ເຫັນຫຼາຍບ້ານ ການງານເຂົາກໍຕ່າງ ພີ່ນ້ອງ, ກັບທັງສຽງປາກເວົ້າຂອງເຂົາກໍຕ່າງກັນ ພີ່ນ້ອງ. ໂອ້ຍ ມື້ນີ້ຕາສິລາຊິພາເບິ່ງ ພາເດີນ ພາເພີນ ພາເລາະ ລົງກຸງເທບ ພີ່ນ້ອງ, ລ່ອງກຸງກ່ອນເດີ. ບັດນີ້ຕາສິລາກຳລັງເດີນທາງ ພີ່ນ້ອງ, ອອກຈາກຈັງຫວັດມຸກດາຫານວ່າຊັ້ນ ຫວາ ຮຽນເວົ້າພາສາໄທນີ້ລອງເບິ່ງ. ການເດີນທາງລາວກໍໄປຕອນກາງຄືນ ອອກຈາກມຸກດາຫານແມ່ນ 6 ໂມງກວ່າເນາະ ພີ່ນ້ອງ, 6 ໂມງ 10 ນາທີນັ້ນລະ. ຫຼັງຈາກນັ້ນລາວກໍເດີນທາງເຂົ້າໄປນຳລົດທົວ ຫຼືວ່າລົດເມ ຫຼືວ່າລົດໂດຍສານເນາະ. ແນວໃດກໍໄດ້ ພີ່ນ້ອງເອີຍ. ໄປຮອດກໍມີບ່ອນຈຸດພັກລົດແຕ່ລະໝ່ອງແຕ່ລະເຈ. ໂອ້ຍ ເສັ້ນທາງເຂົາເຈົ້ານັບຕັ້ງແຕ່ມຸກດາຫານເຂົ້າໄປຫາກຸງເທບ ພີ່ນ້ອງ. ປ້າ ບໍ່ແມ່ນວ່າຍ້ອງ ບໍ່ແມ່ນວ່າເວົ້າ ຕັ້ງເຫັນກັບຕາ ໄດ້ນັ່ງມາກັບຕົນເອງ. ບໍ່ໄດ້ມີ ຄືນນັ້ນກໍບໍ່ໄດ້ຫຼາຍ ພີ່ນ້ອງ, ພໍເລັກໆນ້ອຍໆ ພໍກະຕຸກກະຕັກສ່ຳນີ້. ນອນໄປຄົນຫຼັບແຊວ ສອດຂວັນ ຫັນໃຈສອດແສດສອດແສດຢູ່ນຳລົດ. ເຂົາເຈົ້ານອນຈົນຫຼັບເດ້ ພວກເຄີຍໄປນະ. ຕາສິລາລາວບໍ່ໄດ້ ລາວບໍ່ໄດ້ນອນ ລາວຄົນຢາກເບິ່ງເດ້ເນາະ. ເກັບພາບເກັບບັນຍາກາດແລ້ວ ໃຫ້ພີ່ໃຫ້ນ້ອງຂອງເຮົາໄດ້ເບິ່ງ ພີ່ນ້ອງເອີຍ. ນີ້ເຂົ້າມາເຖິງກຸງເທບປະມານ 3 ໂມງກວ່າ ພີ່ນ້ອງ. ເຂົ້າມາຮອດກຸງເທບເດ້ ຈັ່ງວ່າບໍ່ແມ່ນທຳມະດາເດ້ ເຂົ້າມາກຸງເທບ. ໂອ້ຍ ແສງໄຟ ໂອ້ ສົມເພງເຂົາເຈົ້າຮ້ອງຢູ່ ເຂົາເຈົ້າຮ້ອງເພງຫັ້ນນະ. ເຖິງກຸງເທບແສງໄຟນວນຈ້າ ຂ້ອຍມອງໄປມາສະມາເປັນຫຼາຍຕ່າງ ຜູ້ຄົນກໍເຍອະ ລົດລາກໍແຍະ ຂ້ອຍເລີຍເດີນແວະເຂົ້າໄປຮ້ານຂາຍຢາ. ໄປຫຍັງລະ? ເປັນວິນ ພີ່ນ້ອງ, ໄປຊື້ຢາໝ່ອງມາດົມ. ແນວໃດກໍຕາມ ພີ່ນ້ອງເອີຍ ລາວກໍຄິດຮອດຈອດເຖິງລູກຫຼານຢູ່ທາງກຸງເທບກຸງໄທເນາະ ຈຶ່ງດົນດັນມານີ້ແຫຼ້ວ. ລົງໄປກຸງເທບກຸງໄທນັ້ນລະ ເພື່ອໄປຢາມລູກຢາມຫຼານ. ນີ້ມາກະເບິ່ງລົດລາງພາຫະນະ ພີ່ນ້ອງ. ໂອ້ຍ ຫຼາຍຂະໜາດເລີຍ ເມື່ອຍຕັ້ງແຕ່ນັບ ນັບນັ້ນກໍບໍ່ໄຫວ. ນັບລົງໄປເນາະ ຈັ່ງຊີ້ແຫຼະ ເພິ່ນວ່າມາຮອດແລ້ວເດີ ບາດນີ້ເດີ. ອັນນີ້ບ່ອນຈອດລົດ ຊານຊາລາ 2 ເນາະ ຈອດລົດຢູ່ນີ້ລະ ຢູ່ ໝໍຊິດ 2 ນີ້ລະ. ອັນມາຮອດແລ້ວກະ ໂອ້ຍ ເປັນຜູ້ຄົນກໍຫຼາຍໆ ພີ່ນ້ອງເອີຍ. ຫຼັງຈາກນັ້ນຕາສິລາລົງມາ ລາວກໍໄປຫາຍ່າງເລາະຖ່າຍຮູບຖ່າຍທຳເນາະ. ອັນນີ້ແມ່ນບໍລິການແທັກຊີເດີພີ່ນ້ອງ ມີພະນັກງານບໍລິການ. ບໍ່ຢ້ານກໍຕາມເລື່ອງແທັກຊີ ອັນວ່າ ໂອ້ຍ ແທັກຊີຜີຈັ່ງຊັ້ນຈັ່ງຊີ້ ບໍ່ແມ່ນ. ເພາະວ່າເຂົາເຈົ້າຈັດເປັນລະບຽບພີ່ນ້ອງ ມີພະນັກງານຕິດຕາມໂບກລົດແທັກຊີໃຫ້. ໃຜຊິຂີ່ແທັກຊີແລ້ວກໍແມ່ນມາທາງນີ້ພີ່ນ້ອງ ມີພະນັກງານຄວັກມືແວມໆໆໆຢູ່ໃນຫັ້ນລະ. ໂອ້ ການບໍລິການນີ້ຖືວ່າເປັນລະບຽບຮຽບຮ້ອຍເນາະ ຂໍຊົມເຊີຍ ຊົມເຊີຍພີ່ນ້ອງ. ເອົາ ມາຮອດນີ້ຂໍບອກຂອບໃຈເດີ ຢູ່ດີມີແຮງເບິດທຸກຜູ້ທຸກຄົນ. ຮອດກຸງເທບແລ້ວ ວັນນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.